ຊື່ແສງແກ້ວ. ກ່ອນຊິໄດ້ທານ ຊິໄດ້ກິນຢາໂຕນີ້ເນາະ ແມ່ຫັ້ນມີອາການເພຍເມື່ອຍ ເພາະວ່າແມ່ນີ້ເປັນພະຍາດຫົວໃຈນະ ແລ້ວມັນຊິເມື່ອຍ ອາການເມື່ອຍນີ້ມັນຫາວເດ້ ຫາວນອນຫາວຫຍັງ ຕື່ນຂຶ້ນມາມັນຊິບໍ່ສົດຊື່ນເປັນຫຍັງເລີຍນະ ເມື່ອຍຫາວຈັ່ງຊັ້ນ ແລ້ວກໍມີອາການໄອ ແລະໝູ່ຫັ້ນລະແນະນຳວ່າຊິໃຫ້ກິນໂຕຢາໂຕນີ້ລອງເບິ່ງຫັ້ນນະ ເພາະວ່າເຄີຍກິນຢາໝໍສັ່ງຕະຫຼອດ ແລ້ວມັນກໍບໍ່ເຊົາເດ້ ໄອຫັ້ນນະ ເພາະວ່າຈຸດໜັກແລ້ວຢາກໃຫ້ໄອນີ້ມັນເຊົາ ແລ້ວເລີຍວ່າກິນເອນຊາຍນີ້ ຢາໂຕນີ້ລອງເບິ່ງ ກິນໄປປະມານສາມກ່ອງ ສີ່ກ່ອງນະ ຖືວ່າໄຄໆແດ່ ແລ້ວບໍ່ໄດ້ໄອ ໄອຢູ່ ແຕ່ວ່າມັນຫ່າງໆຫັ້ນນະ ມັນບໍ່ຄືແຕ່ກີ້ຫັ້ນນະ. ພະຍາດຫົວໃຈນີ້ແຫຼະ ແມ່ເປັນຫົວໃຈເຕັ້ນນອກລະບົບ ມັນເມື່ອຍ ມັນເມື່ອຍ ເມື່ອຍແບບຄືເຮົາແລ່ນນີ້ນະ ຄືເຮົາແລ່ນມາເມື່ອຍໆ ຄັນເຮົານັ່ງຢູ່ເສີຍໆແບບນີ້ນະ ລ້າໆນີ້ນະ ເຮົາຊິເມື່ອຍແບບຫັນໃຈບໍ່ອີ່ມເລີຍນະ. ແມ່ລະມາກິນອັນນີ້ລອງເບິ່ງ ເພາະວ່າແມ່ກິນຢາອັນໝໍສັ່ງຕະຫຼອດມານະ ແລ້ວມາກິນໂຕນີ້ຄືວ່າໄຄໆ ແຕ່ມັນບໍ່ເມື່ອຍຫຼາຍຫັ້ນນະ ມັນຊິບໍ່ມີອາການທີ່ວ່າ ບາງທີເຮົາເມື່ອຍ ມັນຊິຫັນໃຈເກືອບບໍ່ທັນພຸ້ນໃດ໋. ເຄີຍເປັນໜັກໆ ໂອ້ຍ ແມ່ຫັ້ນນອນສາມມື້ ສີ່ມື້ຈັ່ງໄດ້ລຸກ ແຕ່ວ່ານອນຊົມຢູ່ແບບຊັ້ນເລີຍນະ ກິນຢາໝໍຢູ່ ແຕ່ວ່າມັນຫາກນານຟື້ນນະ ແຕ່ວ່າເຮົາມາກິນຢາອັນນີ້ເສີມເຂົ້າໄປແລ້ວຄືວ່າໄຄເດ້ ເຮົາເຮັດງານເຮັດວຽກແມ່ນຫຍັງມັນກໍບໍ່ເມື່ອຍຫຼາຍຫັ້ນນະ. ແຕ່ກີ້ໄອແມ່ນີ້ມັນມີຂີ້ສະເລດແມ່ນຫຍັງມັນຕິດຄໍນະ ແມ່ກິນລົງໄປປະມານເບິດກ່ອງໜຶ່ງນີ້ນະ ໃນຄໍນີ້ນະ ມັນຊິເບົາຂຶ້ນນະ ຫັນໃຈມັນຊິບໍ່ຕິດຂັດ. ດີໃຈອັນທີ່ວ່າເຮົາໄດ້ກິນໂຕນີ້ແລ້ວມັນໄຄນະ ເຮົາໄດ້ເຮັດວຽກ ຄິດໃນໂຕເອງ ອັນແມ່ນີ້ນະ ຄິດວ່າຊີວິດນີ້ມັນຊິບໍ່ຍາວນານ ອາການແມ່ນີ້ມັນຄືວ່າມັນໂຄມ່າຕະຫຼອດນະ ຍາມໃດກໍໄດ້ ຫັນໃຈ ລາງເທື່ອເຮົາຍ່າງຂຶ້ນມາຄັນອັນນີ້ນະ ຂຶ້ນມາຂ້າງບົນນີ້ນະ ແມ່ຍັງຫັນໃຈຊາວວັບໆແຫຼະ. ດຽວນີ້ຫັ້ນ ຖືວ່າເກືອບປົກກະຕິແລ້ວນະ ໃຫ້ລອງກິນລອງເບິ່ງ ຖ້າວ່າມັນດີຂຶ້ນ ບາງທີມັນຊິດີຂຶ້ນຄືແມ່ນະ ຢາກໃຫ້ອັນນັ້ນ ໝູ່ຄູ່ແລ້ວກໍໝູ່ເພື່ອນຫັ້ນຕິດຕາມເອົາຜະລິດຕະພັນນີ້ໄປໃຊ້ຕື່ມອີກຫັ້ນນະ ນຳກັນຫັ້ນນະ ເພື່ອວ່າຊິມີຊີວິດສົດໃສຂຶ້ນຕື່ມ.